ນ ໝາກເຫັບຕົກຢູ່ວຽງຈັນ. ຈະເບິ່ງ ລົດຂ້ອຍແຕກໝຸ່ນເບິດເລີຍ. ແຖມບໍ່ພໍ ຈອດໄວ້ຢູ່ນອກອີກໄດ໋ຫັ້ນນະ ສີ່ຄັນ. ບໍ່ຮູ້ວ່າມັນຊິລອດ ຫຼືມັນຈັ່ງໃດ. ປ້າ ສູ ຢາກໄຫ້ ຄັ້ງແລກຂອງຊີວິດທີ່ຂະໜາດນີ້. ແລ້ວເຮືອນສອງບ່ອນ ແລ້ວເຮືອນຊິເປັນແນວໃດ? ຍັງບໍ່ທັນຮອດເຮືອນເທື່ອ ອັນນີ້ຍັງຮອດແຕ່ກາງທາງ. ປ້າ ພີ່ນ້ອງເອີຍ ຈະເບິ່ງລົດຂ້ອຍ ເບິ່ງໝາກເຫັບ. ປ້າ ລົດຂ້ອຍ ລົດຂ້ອຍ ອີພໍ່ອີແມ່ ລົດຂ້ອຍສີ່ຄັນ ສີ່ຄັນເອົາໄວ້ຢູ່ນອກ. ເອີຍ ເກືອບຕາຍ ປ້າພໍ່ປ້າແມ່ເຮົາເລີຍ ຕາຍ ຄືຫົວບໍ່ແຕກ.